ວັນທີ 1 ເມສາ 2026 ທ່ານ ບົວໄສ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ສົມທົບກັບຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ນຳເອົາເຂົ້າສານຈຳນວນ 1,359 ກວ່າກິໂລ ໄປມອບເພື່ອຊ່ວຍເຫຼືອ ແລະ ເປັນກຳລັງໃຈໃຫ້ກັບພໍ່ແມ່ປະຊາຊົນຢູ່ບ້ານນາລ່ອງ ທີ່ໄດ້ຮັບຜົນກະທົບຈາກໄພທຳມະຊາດ ຍ້ອນຖືກພາຍຸພັດເຂົ້າບ້ານນາລ່ອງ ໃນວັນທີ 22 ມີນາ 2026 ເຊິ່ງໄດ້ສົ່ງຜົນກະທົບໂດຍກົງຕໍ່ເຮືອນຊານ ແລະ ທີ່ພັກອາໄສຂອງພໍ່ແມ່ປະຊາຊົນຢູ່ໃນເຂດດັ່ງກ່າວ, ໂດຍສະເພາະກໍແມ່ນໄດ້ເຮັດໃຫ້ມີຫຼັງຄາມຸງເຮືອນເປີດອອກ ໄດ້ຮັບຄວາມເປ່ເພເສຍຫາຍ, ເຊິ່ງທາງການຈັດຕັ້ງບ້ານກໍໄດ້ລົງເກັບກຳຂໍ້ມູນໃນເບື້ອງຕົ້ນ ເພື່ອສັງລວມຈຳນວນຫຼັງຄາເຮືອນທີ່ໄດ້ຮັບຜົນກະທົບແລ້ວລາຍງານຕໍ່ຂັ້ນເມືອງ ແລະ ກໍໄດ້ພົບຄວາມເສຍຫາຍທັງໝົດມີ 56 ຄອບຄົວ, ເຊິ່ງຄິດໄລ່ຜົນເສຍຫາຍເປັນມູນຄ່າທັງໝົດ 358 ລ້ານກວ່າກີບ. ໃນນັ້ນປະເພດວັດຖຸທີ່ເສຍຫາຍຫຼາຍແມ່ນມີສັງກະສີ 664 ແຜ່ນ ແລະ ກະເບື້ອງ 679 ແຜ່ນ ແລະ ອື່ນໆ. ໃນໂອກາດນີ້ ທ່ານ ບົວໄສ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ກໍໄດ້ນຳເອົາເຂົ້າສານຈຳນວນໜຶ່ງ ໄປມອບໃຫ້ກັບພໍ່ແມ່ປະຊາຊົນທີ່ຖືກຜົນກະທົບໃນຄັ້ງນີ້, ເຊິ່ງທ່ານກໍໄດ້ກ່າວສະແດງຄວາມເສຍໃຈຕໍ່ກັບປະຊາຊົນ ແລະ ການຈັດຕັ້ງບ້ານທີ່ເກີດເຫດການດັ່ງກ່າວຂຶ້ນ. ແຕ່ເຖິງຢ່າງໃດກໍຕາມ, ດ້ວຍຄວາມເປັນຫ່ວງເປັນໃຍຈາກການຈັດຕັ້ງຂັ້ນເມືອງ ແມ່ນໄດ້ມີຄວາມເອົາໃຈໃສ່ເປັນສຳຄັນ ເພື່ອໃຫ້ການຊ່ວຍເຫຼືອເບິ່ງແຍງແກ່ພໍ່ແມ່ປະຊາຊົນທຸກຄອບຄົວຜູ້ທີ່ໄດ້ຮັບຜົນກະທົບໃນຍາມລຳບາກ ແລະ ນຳເອົາຄວາມຊ່ວຍເຫຼືອດັ່ງກ່າວໃຫ້ໄປຮອດໄປເຖິງມືຂອງພໍ່ແມ່ປະຊາຊົນ ແລະ ໃຫ້ໄດ້ມາຮັບເອົາຕົວຈິງດ້ວຍຕົນເອງ ເພື່ອເຮັດໃຫ້ການຊ່ວຍເຫຼືອດັ່ງກ່າວນັ້ນ ໄດ້ຮັບການແບ່ງປັນກັນຢ່າງທົ່ວເຖິງ. ມີຂຶ້ນໃນວັນທີ 3 ເມສາ 2026 ທີ່ຫ້ອງການປົກຄອງບ້ານດັ່ງກ່າວ, ເຊິ່ງນຳໂດຍທ່ານ ຄຳເປີ້ນ ວໍລະເດດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ພ້ອມດ້ວຍຄະນະ, ມີທ່ານ ສັນຕິ ເກີດຈຳປາ ປະທານບໍລິສັດອິນຕະພິມຈະເລີນການຄ້າຂາອອກຂາເຂົ້າຈຳກັດຜູ້ດຽວ, ໂດຍໃຫ້ການຕ້ອນຮັບຂອງທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງ, ທັງເປັນປະທານຄະນະກຳມະການຄວບຄຸມ ແລະ ຕ້ານໄພພິບັດຂັ້ນເມືອງສີໂຄດຕະບອງ, ທ່ານ ຂັນແກ້ວ ຄຳວິໄຊ ເລຂາພັກບ້ານ ນາຍບ້ານໜອງໜ້ຽວ ພ້ອມດ້ວຍຄະນະ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ສຳລັບເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ເຂົ້າສານ 1,700 ກິໂລກຣາມ ແລະ ໝີ່ 170 ແກັດ ລວມມູນຄ່າ 42 ລ້ານກວ່າກີບ ເພື່ອມອບໃຫ້ແກ່ພໍ່ແມ່ປະຊາຊົນທີ່ໄດ້ຮັບຄວາມເສຍຫາຍຈາກລົມພາຍຸໝາກເຫັບຕົກ ໃນຄັ້ງວັນທີ 22 ມີນາ 2026 ຜ່ານມາ ຈຳນວນ 172 ຄອບຄົວ. ໂອກາດນີ້ ທ່ານ ຄຳເປີ້ນ ວໍລະເດດ ໄດ້ລາຍງານໃຫ້ຮູ້ກ່ຽວກັບການລົງເຄື່ອນໄຫວມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ໂດຍທ່ານກ່າວວ່າ. ສະບາຍດີບັນດາທ່ານ, ຂ້າພະເຈົ້າ ຄຳເປີ້ນ ວໍລະເດດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນເນາະ ກໍໄດ້ຮັບການມອບໝາຍ, ໄດ້ຮັບການຊີ້ນຳຈາກຄະນະນຳນະຄອນຫຼວງ, ປະທານຫົວໜ້າພະແນກ ໃຫ້ຂ້າພະເຈົ້າໄດ້ລົງຕິດຕາມສະພາບການຊ່ວຍເຫຼືອປະຊາຊົນຜູ້ທີ່ຖືກຜົນກະທົບໃນຄັ້ງວັນທີ 22 ເດືອນມີນາ 2026 ຈາກເຫດການທີ່ພາຍຸຫິມະຕົກເນາະ ແລະ ໂດຍສະເພາະກໍແມ່ນຢູ່ເຂດບ້ານໜອງໜ້ຽວເນາະ ທີ່ໄດ້ຮັບການມອບໝາຍ. ໃນໄລຍະຜ່ານມາທີ່ເຮົາກໍໄດ້ສົມທົບກັບການຈັດຕັ້ງຂອງເມືອງ ຂອງບ້ານ ຖືວ່າໄດ້ລົງໃກ້ຊິດຕິດແທດ ສຳຫຼວດເກັບກຳຂໍ້ມູນບັນດາຄອບຄົວທີ່ຖືກຜົນກະທົບທັງໝົດຢູ່ບ້ານໜອງໜ້ຽວນີ້ ມາຮອດປັດຈຸບັນກໍແມ່ນ 172 ຄອບຄົວເນາະ. ຕໍ່ສະພາບການດັ່ງກ່າວຫັ້ນ ທີ່ເຮົາກໍໄດ້ຄວາມເຫັນອົກເຫັນໃຈຕໍ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບ ເຮົາກໍໄດ້ລະດົມປັດຈຸປັດໄຈຈາກພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະມື້ນີ້ພິເສດກໍແມ່ນໄດ້ສົມທົບກັບບໍລິສັດອິນເຕີພິມເນາະ ຈະເລີນການຄ້າຂາເຂົ້າຂາອອກ ເຊິ່ງເພິ່ນໄດ້ໃຫ້ການຊ່ວຍເຫຼືອໃຫ້ແກ່ປະຊາຊົນ. ໃນມື້ນີ້ກໍມີເຂົ້າໜຽວຈຳນວນ 1,700 ກິໂລກຣາມ ແລ້ວກໍມີໝີ່ເນາະ ຈຳນວນ 170 ຖົງເນາະ ລວມເປັນມູນຄ່າທັງໝົດກໍແມ່ນ 42,650,000 ກີບເນາະ ທີ່ມອບໃຫ້ປະຊາຊົນໃນມື້ນີ້. ແລ້ວກະຈັ່ງໃດກໍຕາມເນາະ ກະຂອບອົກຂອບໃຈຫັ້ນແຫຼະ. ນອກຈາກບໍລິສັດນີ້ ເຮົາກໍຫວັງວ່າຈະມີຜູ້ໃຈດີ ຫຼືວ່າພາກສ່ວນທີ່ກ່ຽວຂ້ອງ ຍັງມີບໍລິສັດອື່ນ ຖ້າຕ້ອງການຈະຊ່ວຍເຫຼືອ ກະຕິດຕໍ່ມາທາງພະແນກຂອງໄທເຮົາເນາະ ແລ້ວກະການຈັດຕັ້ງບ້ານໜ່ວຍທີ່ຕິດຕາມຢູ່ນີ້ເນາະ. ສະນັ້ນກະຖືໂອກາດນີ້ຂອບອົກຂອບໃຈຕໍ່ບໍລິສັດອິນເຕີພິມຈະເລີນການຄ້າຂາເຂົ້າຂາອອກ ທີ່ໄດ້ໃຫ້ການສະໜັບສະໜູນພໍ່ແມ່ປະຊາຊົນຂອງພວກເຮົາໃນຄັ້ງນີ້ ແລະ ກະບັນດາທ່ານ ໂດຍສະເພາະການຈັດຕັ້ງຂອງເມືອງ ຂອງບ້ານ ໂດຍສະເພາະກະມື້ນີ້ທ່ານປະທານປົກຄອງເມືອງສີໂຄດ ເພິ່ນກະໄດ້ເຂົ້າຮ່ວມເນາະ. ຂອບໃຈທັງສື່ມວນຊົນ ທັງພໍ່ແມ່ປະຊາຊົນທີ່ເຂົ້າຮ່ວມເນາະ ຂໍຂອບໃຈ. ພ້ອມນີ້ ທ່ານ ບຸນມີ ໄຊຍະວົງ ໄດ້ລາຍງານໃຫ້ຮູ້ວ່າ ຂໍສະບາຍດີ, ຂ້າພະເຈົ້າຊື່ ບຸນມີ ໄຊຍະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ພ້ອມທັງເປັນປະທານຄະນະຄວບຄຸມ ແລະ ຕ້ານໄພພິບັດເມືອງສີໂຄດຕະບອງ. ຢາກຂໍເນາະ ລາຍງານເນາະ ສະພາບຜົນກະທົບໄພພິບັດ ໂດຍສະເພາະກະແມ່ນຝົນໝາກເຫັບຕົກທີ່ຢູ່ໃນຂອບເຂດເມືອງສີໂຄດຕະບອງພວກເຮົານີ້ເນາະ. ເວົ້າລວມແລ້ວເມືອງສີໂຄດຕະບອງພວກເຮົານີ້ກໍມີຢູ່ 60 ບ້ານ. ບ້ານທີ່ຮັບຜົນກະທົບຕໍ່ພາຍຸຝົນໝາກເຫັບໃນຄັ້ງນີ້ນີ້ ກໍມີຢູ່ 10 ບ້ານເນາະ. ກໍໃນນີ້ແລ້ວກໍມີປະຊາຊົນໄດ້ຮັບຜົນກະທົບ ກໍມີຢູ່ 6300 ກວ່າຫຼັງຄາເຮືອນ. ແລ້ວກະມາຮອດປັດຈຸບັນນີ້ເນາະ ພາຍຫຼັງໄດ້ຮັບຜົນກະທົບນັບແຕ່ວັນທີ 22 ເດືອນ 3 ເປັນຕົ້ນມາຮອດປັດຈຸບັນນີ້ ລະທາງເມືອງພວກເຮົາກະຄືທາງການຈັດຕັ້ງເນາະ ນັບແຕ່ທາງສູນກາງເນາະ ນະຄອນຫຼວງເນາະ ໂດຍສະເພາະກະແມ່ນທາງພຸ້ນແຫຼະ ປະທານປະເທດ ນາຍົກເນາະ ແຫ່ງ ສປປ ລາວ ກະຄືທາງສະຫາຍເລຂາພັກນະຄອນຫຼວງວຽງຈັນ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາເນາະ ການຈັດຕັ້ງເນາະ ທຸກຂັ້ນກະໄດ້ມາສຸມໃສ່ເນາະ ເພື່ອມາຊ່ວຍເຫຼືອພໍ່ແມ່ປະຊາຊົນເນາະ ຊາວເມືອງສີໂຄດຕະບອງພວກເຮົາຜູ້ໄດ້ຮັບຜົນກະທົບນັ້ນເນາະ. ຖືວ່າມາຮອດປັດຈຸບັນນີ້ກໍໄດ້ຮັບການແກ້ໄຂ ໃນນີ້ກໍປະຊາຊົນເນາະ ກໍສ່ວນຫຼາຍລະເຂົາເຈົ້າກໍໄດ້ຊ່ວຍເຫຼືອຕົນເອງເນາະ ໄດ້ປັບປຸງປົວແປງ ໂດຍສະເພາະແມ່ນຫຼັງຄາເຮືອນຂອງປະຊາຊົນແມ່ນທະລຸລົງເກືອບຖືວ່າໝົດຫຼັງຄາ ແລ້ວກໍເປັນຈຳນວນຫຼາຍ ຖືວ່າໄດ້ຮັບການປັບປຸງປົວແປງແລ້ວ ຖືວ່າມີຢູ່ 3000 ກວ່າຫຼັງຄາເຮືອນ ແລະ ປັດຈຸບັນນີ້ກຳລັງປັບປຸງຢູ່ ມີ 1200 ກວ່າຫຼັງຄາເຮືອນ ແລ້ວກໍຍັງບໍ່ທັນໄດ້ຮັບການປັບປຸງ ມີຢູ່ 1000 ກວ່າຫຼັງຄາເຮືອນ. ແລ້ວຈາກນັ້ນລະ ຫຼັງຈາກນັ້ນເນາະ ທາງພາກລັດກໍຄືການຈັດຕັ້ງສັງຄົມທຸກພາກສ່ວນເນາະ ບໍລິສັດຫ້າງຮ້ານຕ່າງໆ ກໍໄດ້ມາປະກອບສ່ວນຊຸກຍູ້ຊ່ວຍເຫຼືອຄອບຄົວປະຊາຊົນຫັ້ນເນາະ ກໍເປັນຕົ້ນທາງພາກລັດກໍໄດ້ຊຸກຍູ້ຊ່ວຍເຫຼືອທາງດ້ານເຂົ້າເຄື່ອງບໍລິໂພກອຸປະໂພກນະ ເປັນເຂົ້າສານບໍ ເປັນໝີ່ ເປັນນ້ຳດື່ມເນາະ ກໍຫຼາຍພາກສ່ວນໄດ້ມາຊ່ວຍເຫຼືອປະຊາຊົນ ຖືວ່າຫຼາຍສຸດຫັ້ນແຫຼະເນາະ ທັງການຈັດຕັ້ງຂັ້ນສູນກາງ ຂັ້ນນະຄອນຫຼວງມາກໍຫຼາຍສຸດ. ແຕ່ມາຮອດປັດຈຸບັນນີ້ ການຊ່ວຍເຫຼືອຂອງພວກເຮົາບາງບ້ານກໍທີ່ຖືກຜົນກະທົບໜ້ອຍກໍທົ່ວເຖິງຈຳນວນໜຶ່ງເນາະ ບ້ານທີ່ຖືກຜົນກະທົບຫຼາຍກໍຖືວ່າຍັງບໍ່ທັນທົ່ວເຖິງຫັ້ນແຫຼະເນາະ. ສະນັ້ນລະ ມື້ນີ້ນີ້ກໍໄດ້ທາງບໍລິສັດເນາະ ກໍໄດ້ລົງມາຊຸກຍູ້ປະຊາຊົນຢູ່ບ້ານໜອງນ້ຽວ ທີ່ໄດ້ຮັບຜົນກະທົບນີ້ຢູ່ 170 ກວ່າຫຼັງຄາເຮືອນນີ້ເນາະ ກໍມີເຂົ້າຖືວ່າ 1700 ກວ່າກິໂລ ແລ້ວກໍມີແຕ່ 170 ກວ່າແກັດເນາະ ມາຊ່ວຍເຫຼືອປະຊາຊົນ. ອັນນີ້ເຖິງວ່າການຊ່ວຍເຫຼືອນີ້ ທາງການຈັດຕັ້ງຂອງເຮົາກໍຈະສົມທົບກັບບ້ານເນາະ ນຳໄປໃຫ້ແກ່ພໍ່ແມ່ປະຊາຊົນໃຫ້ມັນທົ່ວເຖິງ. ຈາກນັ້ນ ທ່ານ ຂັນແກ້ວ ຄຳວິໄສ ກໍໄດ້ລາຍງານໃຫ້ຮູ້ກ່ຽວກັບສະພາບລວມຂອງບ້ານວ່າ ການຊ່ວຍເຫຼືອຂອງບ້ານເນາະ ໄດ້ຮັບການຊ່ວຍເຫຼືອຈາກພາກໜຶ່ງ ກໍແມ່ນວ່າຈາກພາກສ່ວນພາກລັດ ແລ້ວກະຜູ້ປະກອບການຫ້າງຮ້ານທຸລະກິດເນາະ ແລ້ວກະປະຊາຊົນຈຳນວນໜຶ່ງເນາະ ແລ້ວກະເຊິ່ງທາງບ້ານພວກເຮົາກໍໄດ້ທຳການແຈກຢາຍໃຫ້ປະຊາຊົນເນາະ ທີ່ໄດ້ຮັບຜົນກະທົບດັ່ງກ່າວຫັ້ນເນາະ ແລ້ວກະ ແຕ່ກະຍັງບໍ່ທົ່ວເຖິງເທົ່າທີ່ຄວນເນາະ ແລ້ວກະສ່ວນເຄື່ອງທີ່ເພິ່ນນຳມາມອບນີ້ກະສ່ວນໃຫຍ່ກະແມ່ນເປັນເຂົ້າເປັນນ້ຳເນາະ ແລ້ວກະວັດສະດຸຈຳນວນໜຶ່ງເນາະ ເຄື່ອງອຸປະໂພກບໍລິໂພກຫັ້ນແຫຼະເນາະ. ຄວາມຕ້ອງການຂອງປະຊາຊົນເນາະ ພາຍໃນບ້ານນີ້ກະແມ່ນວ່າ ແມ່ນຕ້ອງການເປັນຊີແພັກບໍ ເປັນກະເບື້ອງສັງກະສີ ແລ້ວກະອາລູຊິງ ຕາມແຕ່ລະຫຼັງຄາຂອງປະຊາຊົນທີ່ຖືກເສຍຫາຍຫັ້ນເນາະເຈົ້າ. ກະຝາກເຖິງພາກສ່ວນເນາະ ພາກລັດຂັ້ນເທິງທີ່ກ່ຽວຂ້ອງ ແລ້ວກະຜູ້ປະກອບການບໍລິສັດຫ້າງຮ້ານທຸລະກິດ ແລະ ພໍ່ແມ່ປະຊາຊົນທີ່ນອນຢູ່ໃນບ້ານນີ້ແຫຼະເນາະ ໃຫ້ຄວາມຊ່ວຍເຫຼືອຕື່ມ ກ່ຽວກັບທີ່ໄດ້ຮັບຜົນກະທົບໃນຄັ້ງນີ້ເນາະເຈົ້າ. ໃນພິທີ, ຄະນະນຳຈາກພະແນກອຸດສາຫະກຳ ແລະ ການຄ້າ ຮ່ວມກັບພາກສ່ວນບໍລິສັດ ແລະ ອຳນາດການປົກຄອງບ້ານໜອງໜ້ຽວ ກໍໄດ້ມອບເຄື່ອງຊ່ວຍເຫຼືອໃຫ້ກັບພໍ່ແມ່ປະຊາຊົນ ແລະ ຍັງໄດ້ມອບໃບຍ້ອງຍໍໃຫ້ກັບບໍລິສັດອິນຕະພິມຈະເລີນການຄ້າ ຂາອອກຂາເຂົ້າຈຳກັດຜູ້ດຽວ ທີ່ໄດ້ ໃນວັນທີ 1 ເມສາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ໃຫ້ກຽດຮັບເງິນ ແລະ ເຄື່ອງອຸປະກອນຊ່ວຍເຫຼືອຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຢູ່ສອງເມືອງຂອງນະຄອນຫຼວງວຽງຈັນ. ໃນນັ້ນ, ທະນາຄານການຄ້າຕ່າງປະເທດລາວມະຫາຊົນ ມອບເງິນຈຳນວນ 100 ກວ່າລ້ານກີບ, ເຊິ່ງມອບໂດຍທ່ານນາງ ບົວໄພວັນ ນັນດາວົງ ຮອງຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ. ນອກຈາກນີ້ກໍຍັງມີມູນນິທິພັດທະນາລ້ານຊ້າງແມ່ຂອງ ມອບເຄື່ອງກອງນ້ຳຈຳນວນ 80 ຊຸດ, ລວມມູນຄ່າ 4,000 ໂດລາສະຫະລັດ, ມອບໂດຍທ່ານນາງ ພຸດສະວີ ວົງວິຈິດ ປະທານມູນນິທິພັດທະນາລ້ານຊ້າງແມ່ຂອງ. ໂອກາດນີ້, ທ່ານປະທານອົງການປົກຄອງນະຄອນຫຼວງວຽງຈັນ ໄດ້ກ່າວສະແດງຄວາມຂອບໃຈຕໍ່ການຊ່ວຍເຫຼືອຄັ້ງນີ້, ພ້ອມທັງໄດ້ແຈ້ງໃຫ້ຮູ້ເຖິງສະພາບ ແລະ ຜົນເສຍຫາຍຂອງພາຍຸໝາກເຫັບທີ່ເກີດຂຶ້ນໃນວັນທີ 22 ມີນາທີ່ຜ່ານມາ, ເຊິ່ງມີສອງເມືອງທີ່ໄດ້ຮັບຜົນກະທົບຄື ເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ຜົນເສຍຫາຍສ່ວນຫຼາຍແມ່ນເຮືອນຂອງປະຊາຊົນ, ນອກຈາກນີ້ກໍແມ່ນໂຮງຮຽນ, ຫ້ອງການ ແລະ ວັດຈຳນວນໜຶ່ງ. ພາຍຫຼັງມີສະພາບດັ່ງກ່າວເກີດຂຶ້ນ, ທາງການນຳຂັ້ນສູນກາງ, ນະຄອນຫຼວງ, ເມືອງ, ລວມທັງຜູ້ປະກອບການ, ນັກທຸລະກິດ ແລະ ພາກສ່ວນຕ່າງໆ ກໍໄດ້ລົງໃຫ້ການຊ່ວຍເຫຼືອບັນເທົາທຸກ. ປັດຈຸບັນເຮືອນຊານປະຊາຊົນຈຳນວນໜຶ່ງ ແມ່ນໄດ້ຮັບການປັບປຸງສ້ອມແປງໃຫ້ກັບຄືນສູ່ສະພາບປົກກະຕິແລ້ວ. ສຳລັບເງິນ ແລະ ເຄື່ອງຊ່ວຍເຫຼືອດັ່ງກ່າວ, ທາງອົງການປົກຄອງນະຄອນຫຼວງວຽງຈັນ ຈະນຳໃຊ້ໃຫ້ເກີດຜົນປະໂຫຍດ ແລະ ແຈກຢາຍໃຫ້ປະຊາຊົນຢ່າງທົ່ວເຖິງ. ໃນວັນທີ 1 ເມສາ 2026 ລັດວິສາຫະກິດຖືຫຸ້ນລາວ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ຜ່ານທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ມີຄະນະສະພາບໍລິຫານລັດວິສາຫະກິດຖືຫຸ້ນລາວ, ຜູ້ຕາງໜ້າກະຊວງການເງິນ, ບັນດາກົມ ແລະ ສະຖາບັນຈາກກະຊວງອຸດສາຫະກຳ ແລະ ການຄ້າ, ບັນດາລັດວິສາຫະກິດໃນຂະແໜງການທະນາຄານ ແລະ ພະນັກງານລັດວິສາຫະກິດຖືຫຸ້ນລາວເຂົ້າຮ່ວມ. ໂອກາດນີ້ ທ່ານ ຄຳຫຼ້າ ວິຈິດວົງສາ ຜູ້ອຳນວຍການລັດວິສາຫະກິດຖືຫຸ້ນລາວ ໄດ້ລາຍງານວ່າ ໃນປີຜ່ານມາ ລັດວິສາຫະກິດຖືຫຸ້ນລາວ ໄດ້ມີຜົນສຳເລັດ ແລະ ຜົນກຳໄລຕະຫຼອດມາ, ເຊິ່ງໄດ້ສະແດງໃຫ້ເຫັນເຖິງຜົນການດຳເນີນທຸລະກິດທີ່ມີປະສິດທິພາບ ແລະ ຄວາມໝັ້ນຄົງຕະຫຼອດມາ. ໃນປີນີ້ກໍເປັນອີກປີໜຶ່ງທີ່ລັດວິສາຫະກິດຖືຫຸ້ນລາວ ໄດ້ຮັບຜົນສຳເລັດໃນການດຳເນີນທຸລະກິດ, ມີຜົນກຳໄລທາງການບັນຊີ. ນອກນີ້, ລັດວິສາຫະກິດຖືຫຸ້ນລາວ ຍັງໄດ້ຊຳລະຕົ້ນທຶນດອກເບ້ຍຕາມສັນຍາກູ້ຢືມຕໍ່ກະຊວງການເງິນ, ປະຕິບັດພັນທະອາກອນຕ່າງໆ ແລະ ຊຳລະໜີ້ເງິນກູ້ໃຫ້ທະນາຄານທຸລະກິດພາຍໃນ ຕາມສັນຍາຢ່າງຄົບຖ້ວນ, ຈົນໄດ້ຮັບໃບຍ້ອງຍໍຈາກກະຊວງການເງິນທີ່ມີຜົນງານດີເດັ່ນປະເພດໜຶ່ງ ໃນການປະກອບສ່ວນປະຕິບັດພັນທະໃຫ້ແກ່ລັດຖະບານຕະຫຼອດໄລຍະ 5 ປີ 2020 ຫາ 2024. ພ້ອມດຽວກັນ, ການຈັດຕັ້ງປະຕິບັດວຽກງານຂອງສີ່ໂຄງການ ທີ່ລັດວິສາຫະກິດຖືຫຸ້ນລາວຮ່ວມຖືຫຸ້ນ, ໃນນັ້ນກໍມີ ໂຄງການໄຟຟ້ານ້ຳເທີນ 2, ໂຄງການໄຟຟ້າຄວາມຮ້ອນຫົງສາ, ໂຄງການໄຟຟ້າເຊປຽນເຊນ້ຳນ້ອຍ ແລະ ໂຄງການໄຟຟ້ານ້ຳງຽບ 1 ຍັງຈະໄດ້ສືບຕໍ່ປະຕິບັດຕາມແຜນທີ່ວາງໄວ້, ສາມາດຜະລິດໄຟຟ້າລວມກັນໄດ້ທັງໝົດ 21.852 ລ້ານກິໂລວັດໂມງ. ສຳລັບທິດທາງແຜນການປີ 2026 ລັດວິສາຫະກິດຖືຫຸ້ນລາວ ຈະພະຍາຍາມສູ້ຊົນໃຫ້ມີລາຍຮັບເພີ່ມຂຶ້ນ, ເອົາໃຈໃສ່ມອບພັນທະເງິນກູ້ຢືມຕໍ່ ແລະ ອາກອນຕ່າງໆໃຫ້ລັດຖະບານຢ່າງຄົບຖ້ວນ, ກະກຽມຄວາມພ້ອມການເຂົ້າຮ່ວມລົງທຶນໃນໂຄງການໃໝ່. ຄຽງຄູ່ກັນນີ້ຈະສືບຕໍ່ເອົາໃຈໃສ່ປະຕິບັດວຽກງານຕາມພາລະບົດບາດ ແລະ ໜ້າທີ່ຮັບຜິດຊອບຂອງຕົນໃຫ້ດີທີ່ສຸດ, ເພື່ອເປັນຫົວໜ່ວຍທຸລະກິດໜຶ່ງຂອງລັດທີ່ມີຄວາມເຂັ້ມແຂງ, ປະກອບສ່ວນສ້າງລາຍຮັບທີ່ໝັ້ນຄົງ, ມີກຳໄລຍືນຍົງ, ມອບໃຫ້ລັດຖະບານນັບມື້ຫຼາຍຂຶ້ນຕາມຫ້າວິໄສທັດ ໃນການຄຸ້ມຄອງບໍລິຫານທຸລະກິດທີ່ວ່າ ລົງທຶນຢ່າງມີປະສິດທິຜົນ, ສ້າງຜົນກຳໄລໃຫ້ຫຼາຍເທົ່າທີ່ຈະຫຼາຍໄດ້, ສ້າງຄວາມເຊື່ອຖືຈາກສະຖາບັນການເງິນສາກົນ ແລະ ຜູ້ສະໜອງທຶນ, ສ້າງຄວາມເຂັ້ມແຂງໃຫ້ແກ່ອົງກອນຢ່າງຕໍ່ເນື່ອງ, ບໍລິຫານລາຍຮັບ ແລະ ລາຍຈ່າຍຢ່າງໂປ່ງໃສ. ໂພຄຳ ໄຊຍະ ສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ການແນດ ທູມິດ ເອກອັກຄະລັດຖະທູດແຫ່ງປະເທດສາທາລະນະລັດກາຊັກສະຖານ ປະຈຳນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 1 ເມສາ 2026 ຢູ່ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ ເນື່ອງໃນໂອກາດຂໍເຂົ້າປຶກສາຫາລືໃນເຈດຈຳນົງ ຢາກສ້າງນະຄອນມິດຕະພາບຮ່ວມກັນ. ໂອກາດນີ້ ທ່ານ ໂພຄຳ ໄຊຍະສອນ ກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ, ພ້ອມທັງຕີລາຄາສູງຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ເຊິ່ງຖືເປັນການປະກອບສ່ວນເຂົ້າໃນການເພີ່ມທະວີສາຍພົວພັນມິດຕະພາບທີ່ມີມາແຕ່ຍາວນານ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດກາຊັກສະຖານ, ໂດຍສະເພາະແມ່ນການສະເໜີກະກຽມສ້າງນະຄອນມິດຕະພາບ ລະຫວ່າງນະຄອນຫຼວງວຽງຈັນກັບນະຄອນອາສຕານາ ທີ່ກວມເອົາຫຼາຍຂະແໜງການ, ເຊິ່ງລ້ວນແຕ່ເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມຂອງສອງນະຄອນໃຫ້ມີບາດກ້າວໃໝ່ ແລະ ແໜ້ນແຟ້ນຍິ່ງໆຂຶ້ນ. ທ່ານຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ຍັງໄດ້ລາຍງານສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ພື້ນຖານໂຄງລ່າງຂອງນະຄອນຫຼວງວຽງຈັນ, ພ້ອມສະເໜີໃຫ້ທ່ານ ການແນດ ທູມິດ ສ້າງເງື່ອນໄຂ ແລະ ກາລະໂອກາດ ເພື່ອໃຫ້ການນຳຂັ້ນສູງຂອງສອງນະຄອນ, ໂດຍສະເພາະກໍແມ່ນທ່ານເຈົ້າຄອງນະຄອນອາສຕານາ ໄດ້ເດີນທາງມາຢ້ຽມຢາມນະຄອນຫຼວງວຽງຈັນໃນເວລາທີ່ເໝາະສົມ, ສະເໜີໃຫ້ຊ່ວຍສືບຕໍ່ເປັນໃຈກາງໃນການຊຸກຍູ້ການສ້າງນະຄອນມິດຕະພາບ ລະຫວ່າງນະຄອນຫຼວງວຽງຈັນກັບນະຄອນຫຼວງອາສຕານາ ໃຫ້ໄດ້ມີການເຊັນບົດບັນທຶກ ເພື່ອເຮັດໃຫ້ການຮ່ວມມືຂອງສອງນະຄອນ ສາມາດຈັດຕັ້ງປະຕິບັດໄດ້ຕາມແຜນການທີ່ວາງໄວ້, ເຊິ່ງນະຄອນຫຼວງວຽງຈັນມີຄວາມຍິນດີ ແລະ ພ້ອມແລ້ວທີ່ຈະໃຫ້ການສະໜັບສະໜູນເຕັມທີ່ ເພື່ອຊ່ວຍໃຫ້ການສະເໜີສ້າງນະຄອນມິດຕະພາບຂອງທ່ານທູດ ຖືກຕາມກົນໄກ ແລະ ລະບຽບຂັ້ນຕອນຕ່າງໆ. ນອກນີ້ຍັງສະເໜີທ່ານທູດໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນສ້າງເງື່ອນໄຂໃຫ້ແກ່ນັກທ່ອງທ່ຽວ, ນັກລົງທຶນຂອງກາຊັກສະຖານໃຫ້ເຂົ້າມາເຮັດທຸລະກິດ ແລະ ທ່ອງທ່ຽວຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມກັນນີ້, ການນຳນະຄອນຫຼວງວຽງຈັນຍັງຫວັງຢ່າງຍິ່ງວ່າ ທ່ານທູດຈະຊ່ວຍຊຸກຍູ້ໃຫ້ນະຄອນຫຼວງວຽງຈັນ ແລະ ນະຄອນອາສຕານາ ສາມາດສ້າງຕັ້ງການຮ່ວມມືຢ່າງແໜ້ນແຟ້ນ ເພື່ອຊ່ວຍເຫຼືອເພີ່ມພູນຄູນສ້າງເຊິ່ງກັນແລະກັນໃນຕໍ່ໜ້າ ແລະ ຍາວນານ. ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຕາງໜ້າອົງການປົກຄອງນະຄອນຫຼວງວຽງຈັນ ຮັບເອົາເງິນຊ່ວຍເຫຼືອຈາກສອງພາກສ່ວນ ເພື່ອເປັນການປະກອບສ່ວນຊ່ວຍເຫຼືອບັນເທົາທຸກໃຫ້ກັບຜູ້ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ທີ່ເກີດມີໝາກເຫັບຕົກຢ່າງຮຸນແຮງໃນວັນທີ 22 ມີນາ 2026 ທີ່ຜ່ານມາ, ເຮັດໃຫ້ເກີດລົມແຮງ, ຝົນຕົກໜັກ ແລະ ມີໝາກເຫັບຕົກຢ່າງຮຸນແຮງໃສ່ເຮືອນຊານບ້ານຊ່ອງ ແລະ ຫຼັງຄາເຮືອນຂອງປະຊາຊົນ ຢູ່ເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຮັບຜົນກະທົບເສຍຫາຍຢ່າງໜັກໜ່ວງຕໍ່ທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນ. ດັ່ງນັ້ນ, ໃນວັນທີ 3 ເມສາ 2026 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ເຂົ້າມອບເງິນຈຳນວນ 100 ລ້ານກີບ, ມອບໂດຍທ່ານນາງ ວັດທະນາ ດາລາລອຍ ຮອງຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກຈາກນີ້ກໍຍັງມີທະນາຄານຮ່ວມພັດທະນາມະຫາຊົນ ຫຼື JDB ມອບຈຳນວນ 20 ລ້ານກີບ, ມອບໂດຍທ່ານ ສີນຸກ ສິມມາພົມ ຫົວໜ້າຫ້ອງການ JDB ໂດຍໄດ້ມອບໃຫ້ອົງການປົກຄອງນະຄອນຫຼວງວຽງຈັນ ເພື່ອນຳໄປແກ້ໄຂຜົນກະທົບດັ່ງກ່າວ. ໂອກາດນີ້ ທ່ານ ສິລິລາດ ທົງສິງທອງເພັງ ກໍໄດ້ຕາງໜ້າໃຫ້ອົງການປົກຄອງນະຄອນຫຼວງວຽງຈັນ ກໍຄືປະຊາຊົນທີ່ໄດ້ຮັບຜົນກະທົບ ສະແດງຄວາມຂອບໃຈມາຍັງທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທະນາຄານ JDB ທີ່ໄດ້ໃຫ້ການຊ່ວຍເຫຼືອຄັ້ງນີ້. ເງິນຈຳນວນດັ່ງກ່າວຈະນຳໄປແກ້ໄຂ ແລະ ແຈກຢາຍໃຫ້ປະຊາຊົນທີ່ໄດ້ຮັບຜົນກະທົບ ເພື່ອນຳໃຊ້ເຂົ້າໃນການສ້ອມແປງເຮືອນຊານທີ່ເປ່ເພຈາກພາຍຸດັ່ງກ່າວ ໃຫ້ກັບເຂົ້າສູ່ສະພາວະປົກກະຕິໂດຍໄວ. ແລະ ໃນຕອນບ່າຍຂອງວັນດຽວກັນ, ອົງການສະຫະປະຊາຊາດດ້ານເຄຫະສະຖານ ກໍໄດ້ເຂົ້າມອບເງິນຊ່ວຍເຫຼືອລວມມູນຄ່າ 100 ລ້ານກີບ, ໂດຍຕາງໜ້າມອບໂດຍທ່ານ ດຣ. ອາບີ ຊາກາ ຫົວໜ້າຫ້ອງການສະຫະປະຊາຊາດດ້ານເຄຫະສະຖານປະຈຳ ສປປ ລາວ ພ້ອມດ້ວຍຄະນະ. ການມອບເງິນຄັ້ງນີ້ເພື່ອປະກອບສ່ວນຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ ແລະ ໝາກເຫັບຕົກຢູ່ນະຄອນຫຼວງວຽງຈັນ, ໂດຍສະເພາະແມ່ນທາງດ້ານການສະໜອງນ້ຳໃຊ້ ແລະ ສຸຂາພິບານໃຫ້ແກ່ປະຊາຊົນຢູ່ເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ທີ່ໄດ້ຮັບຜົນກະທົບຈາກພາຍຸ ໃຫ້ມີຄວາມສະດວກໃນການດຳລົງຊີວິດ ແລະ ມີນ້ຳໃຊ້ຢ່າງພຽງພໍ. ທາງການ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ເມສາ 2026 ທີ່ສູນການຄ້າລາວໄອເຕັກ ໂດຍການເຂົ້າຮ່ວມຂອງທ່ານ ຈັນທາ ລວງອະໄພ ຮອງຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ກະຊວງສຶກສາທິການ ແລະ ກິລາ, ທ່ານນາງ ຄຳພາ ຄຳບຸນເຮືອງ ຮອງຜູ້ອຳນວຍການໃຫຍ່ຝ່າຍການຄ້າ ບໍລິສັດລາວເວີນຈຳກັດ, ທ່ານຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຫົວໜ້າ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເກົ້າເມືອງ, ພ້ອມດ້ວຍຄູອາຈານ, ນ້ອງນັກຮຽນ, ຜູ້ເຂົ້າຮ່ວມແຂ່ງຂັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການຈັດການແຂ່ງຂັນໃນຄັ້ງນີ້ ກໍເພື່ອເຮັດໃຫ້ຊາວໜຸ່ມເຍົາວະຊົນມັກຮັກໃນການສະແດງສິລະປະວັດທະນະທຳຮີດຄອງປະເພນີລາວ ຮີດ 12 ຄອງ 14 ແລະ ໃຊ້ເວລາວ່າງໃຫ້ເກີດປະໂຫຍດ ເພື່ອຫ່າງໄກຈາກສິ່ງເສບຕິດ, ທັງເປັນການຂະຫຍາຍແຜນຍຸດທະສາດ ແລະ ປະຕິບັດຕາມຫ້າຫຼັກມູນຂອງການສຶກສາ ທີ່ກະຊວງສຶກສາທິການ ແລະ ກິລາວາງອອກ, ເວົ້າສະເພາະຫຼັກມູນສິລະປະສຶກສາ, ການແຂ່ງຂັນສິລະປະວັນນະຄະດີນັກຮຽນມັດທະຍົມສຶກສາທົ່ວນະຄອນຫຼວງວຽງຈັນ ປະຈຳສົກຮຽນ 2025 ຫາ 2026 ແມ່ນເພື່ອເຮັດໃຫ້ນ້ອງນັກຮຽນໃນທົ່ວນະຄອນຫຼວງວຽງຈັນ ໄດ້ສະແດງຄວາມສາມາດຂອງຕົນເອງ ທັງການຮ້ອງເພງ, ຂັບລຳ, ທັກສະການຟ້ອນອອກມາ ແລະ ເປັນການແລກປ່ຽນບົດຮຽນລະຫວ່າງເກົ້າຕົວເມືອງ ແລະ ໂຮງຮຽນຂຶ້ນກັບ, ເຊິ່ງໄດ້ກຳນົດເອົາສາມລາຍການໃນການແຂ່ງຂັນຄື ລາຍການຮ້ອງເພງຍິງຊາຍ, ລາຍການຂັບລຳຍິງຊາຍ ແລະ ລາຍການຟ້ອນລວມໝູ່ຍິງຊາຍ. ໃນສົກຮຽນນີ້ມີຄະນະນັກສະແດງທີ່ຜ່ານເຂົ້າຮອບທັງໝົດມີ 12 ຄະນະ ທີ່ຄັດມາຈາກເກົ້າຕົວເມືອງ. ໃນນີ້ຮ້ອງເພງມີ 12 ລາຍການ, ຂັບລຳມີ 11 ລາຍການ, ຟ້ອນລວມໝູ່ມີ 11 ລາຍການ. ສຳລັບເງິນລາງວັນທີມຊະນະເລີດອັນດັບທີ 1 ລາຍການຟ້ອນລວມໝູ່ແມ່ນຈະໄດ້ຮັບເງິນສົດ 5 ລ້ານກີບ ພ້ອມຂັນໜຶ່ງໜ່ວຍ, ຮອງຊະນະເລີດຈະໄດ້ຮັບເງິນສົດ 3 ລ້ານກີບ ພ້ອມຂັນໜຶ່ງໜ່ວຍ, ທີສາມ ເງິນສົດ 2 ລ້ານກີບ ພ້ອມຂັນໜຶ່ງໜ່ວຍ, ລາງວັນຊົມເຊີຍເງິນສົດ 1 ລ້ານກີບ, ລາຍການຮ້ອງເພງ ທີໜຶ່ງຈະໄດ້ຮັບເງິນສົດ 1 ລ້ານກີບ ພ້ອມຂັນໜຶ່ງໜ່ວຍ, ທີສອງ ເງິນສົດ 800,000 ກີບ ພ້ອມຂັນໜຶ່ງໜ່ວຍ, ທີສາມ ເງິນສົດ 700,000 ກີບ ພ້ອມຂັນໜຶ່ງໜ່ວຍ, ຊົມເຊີຍເງິນສົດ 300,000 ກີບ, ລາຍການຂັບລຳທີໜຶ່ງຈະໄດ້ຮັບເງິນສົດ 1 ລ້ານກີບ ພ້ອມຂັນໜຶ່ງໜ່ວຍ, ທີສອງ ເງິນສົດ 800,000 ກີບ ພ້ອມຂັນໜຶ່ງໜ່ວຍ, ທີສາມ ເງິນສົດ 700,000 ກີບ ພ້ອມຂັນໜຶ່ງໜ່ວຍ, ຊົມເຊີຍເງິນສົດ 300,000 ກີບ. ໃນການແຂ່ງຂັນຄັ້ງນີ້ແມ່ນໄດ້ຮັບການຊຸກຍູ້ສະໜັບສະໜູນ, ອຳນວຍຄວາມສະດວກທາງດ້ານສະຖານທີ່, ເຄື່ອງສຽງ, ໄຟແສງສີ ຈາກ ໃນວັນທີ 3 ເມສາ 2026 ທີ່ກອງບັນຊາການ ປກສ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ຮ້ານເພັດ ແລະ ຄຳ ກະລັດຈິວເວີຣີ ໄດ້ຈັດພິທີມອບຮັບປະຕູໂຂງທາງເຂົ້າກອງບັນຊາການ ປກສ ເມືອງຈັນທະບູລີ. ຕາງໜ້າຮ້ານເພັດ ແລະ ກະລັດຈິວເວີຣີ ກ່າວມອບໂດຍທ່ານ ສຸກທະວີ ຈັນທະວົງ ພ້ອມດ້ວຍພະນັກງານ ແລະ ຕາງໜ້າຮັບໂດຍພັນໂທ ພອນໃຈ ພາມຸງຄຸນ ຫົວໜ້າກອງບັນຊາການ ປກສ ເມືອງຈັນທະບູລີ ພ້ອມດ້ວຍຄະນະ ແລະ ພະນັກງານເຂົ້າຮ່ວມ. ສຳລັບປະຕູທາງເຂົ້າກອງບັນຊາການ ປກສ ເມືອງຈັນທະບູລີ ທີ່ຈັດພິທີມອບຮັບດັ່ງກ່າວ ແມ່ນໄດ້ຮັບການປະກອບສ່ວນຊຸກຍູ້ທຶນຮອນຈາກຮ້ານເພັດ ແລະ ຄຳ ກະລັດຈິວເວີຣີ ທີ່ນຳໃຊ້ງົບປະມານການກໍ່ສ້າງລວມມູນຄ່າ 119 ລ້ານກີບ ເພື່ອມອບເປັນຂອງຂວັນໃຫ້ແກ່ກອງບັນຊາການ ປກສ ເມືອງຈັນທະບູລີ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງ ປກສ 5 ເມສາ 1961 ຫາ 5 ເມສາ 2026 ຄົບຮອບ 65 ປີ ແລະ ເປັນການຕອບແທນທີ່ກຳລັງ ປກສ ເມືອງໄດ້ອຳນວຍຄວາມສະດວກ ແລະ ຮັກສາຄວາມປອດໄພ ໂດຍຈັດກຳລັງເວນຍາມໃຫ້ແກ່ຮ້ານເພັດ ແລະ ຄຳ ກະລັດຈິວເວີຣີ ຈົນສາມາດສ້າງຄວາມໝັ້ນໃຈ ແລະ ເຊື່ອໝັ້ນແກ່ລູກຄ້າມາຊື້ຂາຍເພັດ ແລະ ຄຳຈາກຮ້ານຕະຫຼອດໄລຍະຜ່ານມາ. ໂອກາດນີ້ ທ່ານພັນໂທ ພອນໃຈ ພາມຸງຄຸນ ກໍໄດ້ຕາງໜ້າໃຫ້ແກ່ເອື້ອຍອ້າຍນ້ອງພະນັກງານ ແລະ ພົນຕຳຫຼວດທົ່ວກອງບັນຊາການ ປກສ ເມືອງ ກ່າວສະແດງຄວາມຂອບໃຈ ແລະ ຮູ້ບຸນຄຸນ ແລະ ມອບໃບຍ້ອງຍໍໃຫ້ແກ່ຮ້ານເພັດ ແລະ ຄຳ ກະລັດຈິວເວີຣີ ທີ່ໄດ້ປະກອບສ່ວນຊຸກຍູ້ທຶນຮອນງົບປະມານໃນການກໍ່ສ້າງປະຕູໂຂງເຂົ້າກອງບັນຊາການ ປກສ ເມືອງຈົນສຳເລັດ ແລະ ໄດ້ມີພິທີມອບຮັບຢ່າງເປັນທາງການ. ເຊິ່ງປະຕູໂຂງດັ່ງກ່າວແມ່ນຈະສາມາດຕອບແທນຕາມຄວາມຮຽກຮ້ອງຕ້ອງການ ແລະ ຫາງສຽງຂອງປະຊາຊົນທີ່ຊອກຫາສະຖານທີ່ຕັ້ງຂອງກອງບັນຊາການຄ່ອນຂ້າງຍາກໃນໄລຍະຜ່ານມາ, ເນື່ອງຈາກວ່າມີປ້າຍຂະໜາດນ້ອຍ. ດັ່ງນັ້ນ ປະຕູໂຂງທີ່ສ້າງຂຶ້ນໃໝ່ນີ້ຈຶ່ງເປັນສັນຍະລັກ ແລະ ປ້າຍບອກສະຖານທີ່ຕັ້ງຂອງກອງບັນຊາການ ປກສ ເມືອງຈັນທະບູລີ ເພື່ອອຳນວຍຄວາມສະດວກໃຫ້ແກ່ບັນດາສຳນັກງານອົງການ ຕະຫຼອດຮອດປະຊາຊົນທີ່ຈະເດີນທາງມາປະສານວຽກ ສັງເກດເຫັນໄດ້ດີຂຶ້ນ. ໃນໂອກາດທີ່ສຳຄັນດັ່ງກ່າວ, ທາງຮ້ານເພັດ ແລະ ຄຳ ກະລັດຈິວເວີຣີ ຍັງໄດ້ຖືໂອກາດນີ້ອວຍພອນມາຍັງກອງບັນຊາການ ປກສ ເມືອງຈັນທະບູລີ ກໍຄືທົ່ວກຳລັງ ປກສ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກຳລັງ ປກສ ຄົບຮອບ 65 ປີ ທີ່ຈະມາເຖິງນີ້, ຈົ່ງມີຄວາມເຕີບໃຫຍ່ເຂັ້ມແຂງ, ຈະເລີນກ້າວໜ້າ ແລະ ພັດທະນາຢ່າງບໍ່ຢຸດຢັ້ງເພື່ອຮັບໃຊ້ປະຊາຊົນຕະຫຼອດໄປ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 1 ເມສາ 2026 ທີ່ຫ້ອງປະຊຸມຂອງຕົນ, ໂດຍການເຂົ້າຮ່ວມຂອງທ່ານ ອິນທີ ຈັນປະເສີດເຮີ ຫົວໜ້າພະແນກສຶກສາທິການ ແລະ ກິລາແຂວງໄຊຍະບູລີ, ມີຄະນະກຳມະການ, ພະນັກງານນຳພາ ພ້ອມດ້ວຍນັກສອບເສັງເຂົ້າຮ່ວມ. ໃນພິທີ ທ່ານ ອິນທີ ຈັນປະເສີດເຮີ ໄດ້ກ່າວເປີດການສອບເສັງຄັດເລືອກບັນຈຸທົດແທນລັດຖະກອນຄູປະຈຳປີ 2026 ວ່າ ການສອບເສັງຄັດເລືອກບັນຈຸທົດແທນລັດຖະກອນຄູໃນຄັ້ງນີ້ ເປັນເຫດການທີ່ສຳຄັນທີ່ບໍ່ເຄີຍມີມາກ່ອນ ແລະ ມີຄວາມສຳຄັນເປັນຢ່າງຍິ່ງ, ເປັນການຄັດເລືອກເອົາບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ ແລະ ມີຈິດວິນຍານຂອງຄວາມເປັນຄູຢ່າງແທ້ຈິງ ເຂົ້າສູ່ລະບົບການສຶກສາ, ແນໃສ່ຍົກສູງຄຸນນະພາບການຮຽນການສອນໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າ. ການສອບເສັງຄັດເລືອກບັນຈຸທົດແທນລັດຖະກອນຄູ ແມ່ນປະຕິບັດຕາມຈຳນວນການສິ້ນສຸດໃນເຈັດຮູບການຄື ການລາອອກ, ການເສຍສັນຊາດລາວ, ການປະລະໜ້າທີ່, ການຖືກໄລ່ອອກ, ການເສຍກຳລັງແຮງງານ, ການຮັບອຸດໜູນບຳນານ ແລະ ການເສຍຊີວິດ. ໃຫ້ມີຄວາມຖືກຕ້ອງ ແລະ ສອດຄ່ອງກັບແຜນຄວາມຕ້ອງການຄູ, ການຂາດແຄນຄູຕາມຊັ້ນ, ສາຍ ແລະ ລາຍວິຊາ, ພ້ອມທັງມີຄວາມຖືກຕ້ອງ ແລະ ສອດຄ່ອງຕາມລະບຽບການ, ຂັ້ນຕອນ ແລະ ທັນຕາມກຳນົດເວລາ. ການສອບເສັງຄັດເລືອກມີສາມພາກຄື ພາກທິດສະດີຄວາມຮູ້ທົ່ວໄປ ແລະ ວິຊາສະເພາະ, ພາກປະຕິບັດຕົວຈິງ, ແຕ່ງບົດສອນ ແລະ ສອນສາທິດ ແລະ ພາກສຳພາດ, ເຊິ່ງມີນັກສອບເສັງທັງໝົດ 129 ຄົນ, ຍິງ 107 ຄົນ, ມີ 10 ວິຊາສອບເສັງຄື ສອບເສັງອະນຸບານ, ສອບເສັງຊັ້ນປະຖົມ, ສຳລັບຊັ້ນມັດທະຍົມມີວິຊາພາສາລາວ, ຄະນິດສາດ, ເຄມີສາດ, ສັງຄົມທຳມະຊາດ, ພາສາອັງກິດ, ພະລະສຶກສາ ແລະ ສິລະປະສຶກສາ. ຈາກນັ້ນ, ທ່ານ ອິນທີ ຈັນປະເສີດເຮີ ພ້ອມຄະນະກຳມະການ ໄດ້ຮ່ວມກັນຕັດຫົວບົດສອບເສັງຄັດເລືອກບັນຈຸທົດແທນລັດຖະກອນຄູປະຈຳປີ 2026 ຢ່າງເປັນທາງການ. ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວຕໍ່ໄປນີ້ ນຳທ່ານຜູ້ຊົມມາຕິດຕາມກັນທີ່ເມືອງໄຊບູລີ ແຂວງສະຫວັນນະເຂດ ຈັດງານພົບປະຕັ້ງຄ້າຍເຍົາວະຊົນທັນວາ ສີ່ເມືອງ ໜຶ່ງນະຄອນ ຄັ້ງທີ 8 ປະຈຳປີ 2026. ພິທີຈັດຂຶ້ນໃນວັນທີ 31 ມີນາ 2026 ທີ່ໂຮງຮຽນ ມສ ສາລະພູມ ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ຈັນສະໝອນ ອິນທິລາດ ຫົວໜ້າຄະນະຈັດຕັ້ງເມືອງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ທ່ານ ນິຄົມ ແກ້ວມະນີ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງສະຫວັນນະເຂດ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ເລຂາຄະນະບໍລິຫານງານຊາວໜຸ່ມສີ່ຕົວເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ນິຄົມ ແກ້ວມະນີ ໄດ້ກ່າວວ່າ ງານພົບປະຕັ້ງຄ້າຍເຍົາວະຊົນທັນວາຄັ້ງທີ 8 ນີ້ ເປັນວຽກງານໜຶ່ງທີ່ສຳຄັນຕິດພັນກັບໜ້າທີ່ການເມືອງຂອງພັກໃນແຕ່ລະໄລຍະ. ພັກ ແລະ ລັດໄດ້ຊອກທຸກກາລະໂອກາດສ້າງເງື່ອນໄຂເພື່ອເຕົ້າໂຮມສະມາຊິກເຍົາວະຊົນອະນຸຊົນລາວບັນດາເຜົ່າ ເຂົ້າສູ່ການຈັດຕັ້ງເພື່ອສຶກສາອົບຮົມໃຫ້ເດັກນ້ອຍລາວເຮົາ, ເພາະວ່າເຍົາວະຊົນອະນຸຊົນແມ່ນຊັບພະຍາກອນມະນຸດ, ແມ່ນທຶນຮອນອັນປະເສີດ, ແມ່ນມໍລະດົກອັນລ້ຳຄ່າຂອງປະເທດຊາດທີ່ບໍ່ສາມາດປະເມີນລາຄາໄດ້. ເຍົາວະຊົນແມ່ນຈຸດປະສົງ ແລະ ເປົ້າໝາຍທີ່ພັກເຮົາໄດ້ເອົາໃຈໃສ່ກໍ່ສ້າງຄົນຮຸ່ນໜຸ່ມ ເພື່ອສືບທອດພາລະກິດປະຕິວັດ, ບໍ່ວ່າຢູ່ໃນຍຸກສະໄໝຕໍ່ສູ້ກູ້ຊາດ, ກໍຄືປັດຈຸບັນ ການບຳລຸງຜູ້ສືບທອດຂອງພັກເຮົາ ຖືເປັນບັນຫາສຳຄັນໃນພຶດຕິກຳຕົວຈິງຂອງການພັດທະນາປະເທດຊາດ, ເປັນງານທີ່ມີຄວາມໝາຍຄວາມສຳຄັນຫຼາຍ, ເປັນການປູກຈິດສຳນຶກໃຫ້ເຍົາວະຊົນອະນຸຊົນຮູ້ຈັກການຮ່ຳຮຽນ, ຮູ້ຈັກປະເທດຊາດ, ຮັກບ້ານເກີດເມືອງນອນຂອງຕົນເອງ, ຮູ້ຈັກອະນຸລັກ ແລະ ຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງແຕ່ລະທ້ອງຖິ່ນ, ຮູ້ໃນການຮັກສາມູນເຊື້ອປະຫວັດສາດຂອງຊາດ. ມູນເຊື້ອດັ່ງກ່າວເຫັນໄດ້ຈາກຄຳສັ່ງສອນຂອງທ່ານຜູ້ນຳຄື ຫົກຮັກສາມຊັງ ແລະ ເນື້ອໃນຂໍ້ແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນທັນວາ, ເຂົ້າໃຈເຖິງການປົກປັກຮັກສາສິ່ງແວດລ້ອມ ແລະ ຊັບພະຍາກອນທຳມະຊາດ ໃຫ້ຍືນຍົງຄົງຢູ່ກັບຄົນລາວເຮົາຕະຫຼອດໄປ, ພ້ອມທັງມີການມອບຮັບທຸງເຍົາວະຊົນທັນວາຕໍ່ໃຫ້ນະຄອນໄກສອນພົມວິຫານ, ເຊິ່ງຈະເປັນເມືອງຕໍ່ໄປທີ່ຈະເປັນເຈົ້າພາບຈັດງານພົບປະຕັ້ງຄ້າຍເຍົາວະຊົນທັນວາຄັ້ງທີ 9 ໃນປີ 2027. ພິທີໄດ້ຈັດຂຶ້ນໃນວັນທີ 1 ເມສາ 2026 ທີ່ຫ້ອງການປົກຄອງບ້ານອຸດົມມີໄຊ ໂດຍການເປັນປະທານຂອງທ່ານ ໂພໄຊ ອິນທະວົງສາ ປະທານຄະນະກຳມະການປົກຄອງເມືອງອຸທຸມພອນ, ທ່ານ ອຸ່ນແກ້ວ ວົງສາຄອນ ປະທານແນວລາວສ້າງຊາດເມືອງ, ມີເລຂາພັກບ້ານ ແນວລາວສ້າງຊາດ ແລະ ການຈັດຕັ້ງບ້ານໃນທົ່ວຮາກຖານກຸ່ມບ້ານເຂົ້າຮ່ວມ. ທ່ານ ໂພໄຊ ອິນທະວົງສາ ໄດ້ກ່າວວ່າ ຢາກໃຫ້ບັນດາທ່ານທີ່ເຂົ້າຮ່ວມການຝຶກອົບຮົມໃນຄັ້ງນີ້ ກຳໄດ້ເນື້ອໃນກ່ຽວກັບທີ່ຕັ້ງພາລະບົດບາດຂອງອົງການປົກຄອງທ້ອງຖິ່ນ, ໂດຍສະເພາະກໍແມ່ນພາລະບົດບາດຂອງເມືອງ, ພາລະບົດບາດຂອງຕາແສງ ແລະ ພາລະບົດບາດຂອງຄະນະກຳມະການປົກຄອງເມືອງ, ເຊິ່ງເອກະສານທີ່ນຳມາຝຶກອົບຮົມໃຫ້ເລຂາພັກບ້ານ ແນວລາວສ້າງຊາດ ແລະ ການຈັດຕັ້ງບ້ານໃນທົ່ວເມືອງໃນຄັ້ງນີ້ ປະກອບມີ ເອກະສານກົດໝາຍປົກຄອງທ້ອງຖິ່ນ ສະບັບປັບປຸງເລກທີ 75/ສພຊ ລົງວັນທີ 20 ມີນາ 2025, ເອກະສານເລກທີ 01/ຄລສພ ວ່າດ້ວຍລະບຽບການຕິດຕາມ, ກວດກາຂອງແນວລາວສ້າງຊາດ ແລະ ອົງການຈັດຕັ້ງມະຫາຊົນຕໍ່ອຳນາດລັດ, ກົດໝາຍແນວລາວສ້າງຊາດສະບັບປັບປຸງປີ 2018 ມະຕິ 108/ກມສພ ລົງວັນທີ 30 ເມສາ ວ່າດ້ວຍວຽກງານແນວໂຮມ ແລະ ວຽກອົງການຈັດຕັ້ງມະຫາຊົນໄລຍະໃໝ່, ສິດສະເໝີພາບຍິງຊາຍ, ຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ວຽກງານຊົນເຜົ່າ ຂົງເຂດແນວລາວສ້າງຊາດ ແລະ ການຈັດຕັ້ງການເຄື່ອນໄຫວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວເມືອງອຸທຸມພອນ, ມະຕິ 108/ສພຊ ວ່າດ້ວຍການຮັບຮອງຊົນເຜົ່າບລູ, ມະຕິ 213/ສພຊ ວ່າດ້ວຍຊື່ເອີ້ນ ແລະ ຈຳນວນເຜົ່າ, ດຳລັດ 315/ລບ ວ່າດ້ວຍການຄຸ້ມຄອງ ແລະ ການປົກປ້ອງການເຄື່ອນໄຫວສາສະໜາຢູ່ ສປປ ລາວ, ມະຕິຕົກລົງສະບັບເລກທີ 084/ຄປພມ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງແນວລາວສ້າງຊາດເມືອງ, ຂໍ້ຕົກລົງເລກທີ 127/ນສຊ ວ່າດ້ວຍມາດຖານຄອບຄົວ ແລະ ບ້ານສາມັກຄີປອງດອງ, ພາລະບົດບາດ, ສິດ ແລະ ໜ້າທີ່ຂອງແນວລາວສ້າງຊາດຂັ້ນບ້ານ ແລະ ເອກະສານຄວາມສະເໝີພາບລະຫວ່າງເຜົ່າ ແລະ ສາສະໜາ. ຕາມແຜນການຝຶກອົບຮົມແລ້ວ ແມ່ນຈະເອົາເລຂາພັກບ້ານ ແນວລາວສ້າງຊາດ ແລະ ການຈັດຕັ້ງບ້ານໃນທົ່ວຮາກຖານກຸ່ມບ້ານເຊໂນ ປະກອບມີ 16 ບ້ານ.